ສະບາຍດີ FC ຄົນມີສາລະ ມາພົບກັບວິດີໂອທີ່ມີສາລະຕາມເຄີຍເນາະ. ມື້ນີ້ນາງກໍມາຢູ່ກັບອ້າຍຫຼ້າ ຜູ້ທີ່ນາງໄດ້ຮຽນຮູ້ນຳຫຼາຍສິ່ງຫຼາຍຢ່າງເນາະ, ໂດຍສະເພາະເລື່ອງຄວາມທຸ່ນທ່ຽງ, ເລື່ອງຄວາມເຂັ້ມແຂງ, ເລື່ອງໃຈຕັ້ງໝັ້ນ. ແລະ ມື້ນີ້ນາງກະຈະມາຖາມອ້າຍຫຼ້າເຖິງວ່າການຝຶກຫົວໃຈໃຫ້ຕັ້ງໝັ້ນ ປະສົບການຂອງເພິ່ນເນາະ ເລີ່ມຈາກຈຸດໃດ, ມີຄວາມເປັນມາແນວໃດ ຈຶ່ງເຮັດໃຫ້ເພິ່ນສາມາດພັດທະນາເອົາຫົວໃຈທີ່ເຂັ້ມແຂງຕັ້ງໝັ້ນໄດ້ມາໃຊ້ໃນຊີວິດປະຈຳວັນເນາະ. ສະບາຍດີອ້າຍຫຼ້າ. ສະບາຍດີສາວນາງເນາະ. ໂດຍ. ແລະກະສະບາຍດີ FC ທາງຊ່ອງຄົນມີສາລະ. ໂດຍ. ອ້າຍຫຼ້າ ຄືມື້ນີ້ເຮົາກໍມາຢູ່ທີ່ສະຖານບຳເພັນບຸນຕາມຜູ້ຮູ້ເນາະ. ແນ່ນອນເຮົາເອງກະແຊປະສົບການ ຫຼືວ່າມີຄວາມສົນໃຈໃນເລື່ອງດຽວກັນເນາະ ກໍຄືການ ໂດຍ ຝຶກໃຈໃຫ້ມີສະຕິ ໃຫ້ມີຄວາມຕັ້ງໃຈໝັ້ນ ມີຄວາມລະນຶກຮູ້ສຶກ ມີຄວາມດີ. ຢາກໃຫ້ອ້າຍຫຼ້າແຊປະສົບການໃຫ້ແດ່ ເຖິງວ່າຄວາມເປັນມາຂອງການຝຶກປະຕິບັດຂອງອ້າຍຫຼ້າເປັນຈັ່ງໃດ ແບບຫຍໍ້ໆໃຫ້ຟັງແດ່. ຄັ້ງທຳອິດເນາະທີ່ມາ ຂ້ານ້ອຍກະໄດ້ເລີ່ມເຂົ້າມາຝຶກຫັດປະຕິບັດເນາະ ແຕ່ປີ 2020 ທີ່ວ່າເລີ່ມຈິງຈັງ ທີ່ແບບຕັດສິນໃຈ ການຕັດສິນໃຈຂອງຂ້ານ້ອຍເອງເນາະ ແມ່ນເປັນການຕັດສິນໃຈໂດຍທີ່ຕັດສິນໃຈເອງ ບໍ່ໄດ້ຮັບຄຳທີ່ແບບວ່າຈາກພໍ່ແມ່ຊັກຊວນ ຫຼື ພີ່ນ້ອງໝູ່ເພື່ອນ ຫຼື ຄົນທີ່ເຄີຍເຂົ້າມາຝຶກປະຕິບັດກ່ອນ. ໃນສະຖານທີ່ນີ້ ແມ່ຂອງຂ້ານ້ອຍເນາະ ເພິ່ນໄດ້ເຂົ້າມາຝຶກຫັດປະຕິບັດກ່ອນ ແຕ່ຕົວຂ້ານ້ອຍເອງແມ່ນຍັງບໍ່ມີຄວາມສົນໃຈໃນເບື້ອງຕົ້ນ ກໍຄືເໝືອນກັບວ່າໃນຄວາມຄິດຕອນນັ້ນ ເຮົາຄິດວ່າມັນເປັນເລື່ອງຂອງຜູ້ເຖົ້າ ເລື່ອງຂອງຜູ້ໃຫຍ່ ເຊິ່ງໄວລຸ້ນເຮົາມັນບໍ່ເໝາະອີ່ຫຍັງຊີ້. ແຕ່ພໍໃນຕອນນັ້ນເຮົາມີຄວາມຄິດແບບນັ້ນ ເຮົາກໍຈຶ່ງແບບຍັງບໍ່ມີຄວາມສົນໃຈໃນເບື້ອງຕົ້ນ. ແຕ່ພໍມາຮອດຈຸດໜຶ່ງ ເວລາໜຶ່ງທີ່ເໝືອນຄືກັນກັບວ່າຕົວຂອງຂ້ານ້ອຍເອງເນາະ ມັນເລີ່ມຮູ້ສຶກວ່າອີ່ຫຍັງມັນກະບໍ່ທ່ຽງ ມັນບໍ່ມີອີ່ຫຍັງທີ່ແບບວ່າເຮັດໃຫ້ແບບຮູ້ສຶກຍັງບໍ່ເຕີມເຕັມ ຮູ້ສຶກວ່າອັນນີ້ກະຍັງບໍ່ແມ່ນ ຮູ້ສຶກວ່າອັນນີ້ກະບໍ່ຖືກຕ້ອງ ກະເຮັດໃຫ້ມີຄວາມໃຝ່ຢາກຮູ້ ຢາກເຂົ້າມາທາງດ້ານນີ້ ກະເຮັດໃຫ້ຕັດສິນໃຈເຂົ້າມາຝຶກຫັດປະຕິບັດ. ແມ່ຜ້ານີ້ເຄີຍພາເຄລຍເນາະ ສິ່ງທີ່ເຮົາເຮັດບໍ່ຖືກບໍ່ຕ້ອງ ເຄລຍສິ່ງທີ່ເຮົາຕົກຄ້າງ ເຄລຍສິ່ງທີ່ເຮົາຍັງຮູ້ສຶກບໍ່ສະບາຍກາຍ ບໍ່ສະບາຍໃຈ. ພໍເຮົາໄດ້ເຄລຍໂຕນີ້ນະ ຄວາມສະບາຍກາຍສະບາຍໃຈເຮົາ ມັນກໍຊິຄ່ອຍເພີ່ມຂຶ້ນ. ເຊັ່ນ ຈາກທີ່ເຄີຍມີບັນຫາແບບນີ້ ເຮົາເຄີຍຕ້ອມແບບນີ້ ເຄີຍຄິດແບບນີ້ ເຄີຍເອົາແບບນີ້ ເກັບຕິດຕ້ອຍຫ້ອຍຕາມມາເລື້ອຍໆ ມັນກໍຄ່ອຍໝາຍອອກ ໂອ້ ໂຕນີ້ເຮົາຍັງມີຢູ່ ເຮົາຍັງຄ້າງຢູ່ ເທື່ອນີ້ໄດ້ເຄລຍອອກໄປໜ້ອຍໜຶ່ງ. ພໍມາຄັ້ງໜ້າ ໂອ້ ມີຈຸດປ່ຽນໂຕນີ້ ເຮົາມີໄດ໋. ກ່ອນທີ່ເຮົາຈະຍອມຮັບໂຕນີ້ນະ ສຳລັບຂ້ານ້ອຍນີ້ຖືວ່າໃຊ້ເວລາໄດ໋. ເພາະວ່າການທີ່ບໍ່ຍອມຮັບຄວາມຜິດຂອງຕົວເອງນີ້ນະ ບໍ່ຍອມຮັບຄວາມຜິດພາດຂອງຕົວເອງ ຈະເປັນການທີ່ເຮົາຊິເອີ້ນວ່າບໍ່ສ້າງໜີ້ໃໝ່ ຄວາມໝາຍວ່າໃຊ້ອັນເກົ່າ ໃຊ້ກຳເກົ່າ ແລ້ວບໍ່ສ້າງໜີ້ໃໝ່. ໜີ້ໂຕນີ້ຂ້ານ້ອຍບໍ່ໄດ້ໝາຍຄວາມວ່າໜີ້ຄືການເງິນ ແຕ່ໜີ້ບາບກຳເວນໄພທີ່ຂ້ານ້ອຍເຄີຍໄດ້ເຮັດມາ ມີທັງຈື່ແດ່ບໍ່ຈື່ແດ່ ມັນຄ່ອຍໆນ້ອມອອກໄປທີລະໜ້ອຍ. ມັນບໍ່ແມ່ນວ່າບາດກ້າວແບບວ່າເຮົາເຮັດເທື່ອດຽວແລ້ວໄດ້. ຄືຄັ້ງນີ້ເຮົາມີໂອກາດໄດ້ຍິນໄດ້ຟັງແບບນີ້ ໃນຄວາມຮູ້ສຶກຂອງເຮົາ ແຕ່ກ່ອນມັນຈະບໍ່ໄດ້ສະທ້ອນແບບນີ້ ແຕ່ວ່າດຽວນີ້ ເວລາທີ່ໄດ້ຍິນໄດ້ຟັງແລ້ວສະທ້ອນຂຶ້ນມາ ໂອ້ ມັນເຫັນໄດ້ຄວາມຜິດພາດຂອງຕົວເອງແບບນີ້ ໂອ້ຍ ເຮົາຢາກຊຳລະສະສາງອອກ. ບາງທີກໍນຶກເຖິງເຫດການທີ່ແບບວ່າຄວາມບໍ່ຖືກຕ້ອງຂອງຕົວເອງທີ່ເຄີຍເຮັດຜ່ານມາ ເຄີຍຄິດບໍ່ດີນຳຜູ້ນັ້ນ ເຄີຍເວົ້າບໍ່ດີນຳຜູ້ນີ້. ເວລາທີ່ຂ້ານ້ອຍເຈີແບບນັ້ນນະ ແລ້ວຄ່ອຍໆນ້ອມຕົວເອງເຂົ້າໄປ ມັນຮູ້ສຶກວ່າຄວາມສະບາຍກາຍ ຄວາມສະບາຍໃຈມັນເບົາຂຶ້ນ ໄປທີລະກ້າວ ທີລະກ້າວ ຈົນເຮັດໃຫ້ຊຸມື້ນີ້ແບບວ່າມີຄວາມ ເອີ້ນວ່າເຊື່ອໝັ້ນ ສັດທາຕໍ່ແມ່ພະ ແລະ ການຝຶກການປະຕິບັດຊ່ວຍເຮົາໄດ້ແທ້ ເຮັດໃຫ້ຂ້ານ້ອຍ ຈາກທີ່ແບບວ່າຮ້ອນຫືນຮ້າຍ ແຕ່ກ່ອນຈະບໍ່ຮູ້ສຶກໂຕ ກໍໝາຍວ່າການປະທະຄາລົມເນາະ ເຈົ້າເຮັດມາຈັ່ງຊີ້ ຂ້ອຍສາມາດຕອບໂຕ້ເຈົ້າໄດ້ເລີຍ. ເຈົ້າອາດຈະມາຄຳໜຶ່ງ ຂ້ອຍອາດຈະແບບສອງຄຳສາມຄຳ ແລ້ວເຈົ້າມາແຮງ ຂ້ອຍກໍອາດຈະແຮງຂຶ້ນ ເພື່ອແບບ ເພື່ອໃຫ້ຕົວເອງສະບາຍໃຈ. ແຕ່ນັ້ນບໍ່ແມ່ນ ແມ່ນ ເພື່ອຄວາມສະໃຈ. ມັນບໍ່ແມ່ນທາງອອກທີ່ດີສຳລັບທີ່ວ່າ ເພາະວ່າການທີ່ເຮົາສ້າງແບບນັ້ນ ມັນເປັນບາບກຳເວນໄພຕໍ່ກັນ ຕໍ່ກັນເອົາໄດ້. ເວລາທີ່ເຮົາເວົ້າອອກໄປເນາະ ຕອນນັ້ນ ດ້ວຍຄວາມອາດຈະແບບວ່າ ອາດຈະເປັນສະໃຈບໍ່ ເຄື່ອງ ມັນໄປສຽບແທງຈິດໃຈເຂົາ. ສິ່ງນີ້ມັນກໍເຮັດໃຫ້ເຮົາເປັນການຕໍ່ກຳແບບໜຶ່ງ. ເຊິ່ງໂຕນີ້ສຳລັບຂ້ານ້ອຍເນາະ ເຄີຍມີຂໍ້ຜິດພາດ ແລະກະມີທັງຈື່ໄດ້ ມີທັງຈື່ບໍ່ໄດ້ ແຕ່ຂ້ານ້ອຍກໍຄ່ອຍໆພະຍາຍາມບຳເພັນບຸນ ບຳເພັນພຽນຕາມກຳລັງ ຄ່ອຍຊົດໃຊ້ໄປ ຄ່ອຍເຄລຍໄປ. ແຕ່ປັດຈຸບັນນີ້ຮູ້ສຶກວ່າການທີ່ຂ້ານ້ອຍນຶກໃນຄັ້ງນັ້ນ ທີລະໜ້ອຍ ທີລະໜ້ອຍມາ ປັດຈຸບັນນີ້ຂ້ານ້ອຍຮູ້ສຶກວ່າຄວາມສະບາຍກາຍສະບາຍໃຈ ຜົນທີ່ຂ້ານ້ອຍຝຶກຫັດປະຕິບັດນັ້ນມາ ມັນຄ່ອຍງອກງາມຂຶ້ນ ມັນຄ່ອຍເຮັດໃຫ້ຂ້ານ້ອຍນີ້ນະ ມີຄວາມສະບາຍໃຈຂຶ້ນ ສະບາຍໃຈທີ່ແບບວ່າ ມັນບໍ່ຕິດຂັດ. ສິ່ງທີ່ເກີດມາ ມາສະທົບສະເທືອນໃຫ້ເຮົາກັງວົນໃຈ ເຮົານຶກເຖິງເຫດເຂົາ ໃນສິ່ງທີ່ເຮົາເຄີຍກະທຳ ຫຼືວ່າສິ່ງທີ່ເຮົາອາດຈະເຮັດບໍ່ຖືກບໍ່ຕ້ອງນຳເຂົາ ໃນທີ່ຜ່ານມາ ແມ່ນ ໃນອະດີດເນາະ. ມີທັງແບບວ່າເກີດໃໝ່ແດ່ ມີທັງອະດີດແດ່ ຂ້ານ້ອຍກະຄວາມທຸ່ນ ຄວາມທ່ຽງ ຄວາມສະຫງົບ ມັນຈະມີຫຼາຍກວ່າແຕ່ກ່ອນ. ການທີ່ເວົ້າ ການໂອ້ລົມ ມີການແບບວ່າມັນເກີດ ປະທະເນາະ. ແມ່ນ ແຕ່ວ່າດຽວນີ້ຈະຢັບຢັ້ງຊັ່ງໃຈໄດ້ຫຼາຍຂຶ້ນ ບໍ່ໃຫ້ເຮົາແບບວ່າລະເບີດ ບໍ່ຕໍ່ ອອກມາ ແມ່ນ ມັນຈະບໍ່ຕໍ່ຍາວຄືແຕ່ກ່ອນ ແຕ່ກ່ອນນີ້ແມ່ນຕໍ່ອອກໄປເລີຍ ມີເລີຍແບບນັ້ນນະ. ອັນນີ້ໝາຍຄວາມວ່າແບບວ່າເຮົາຝຶກ ແມ່ນ ມັນຊ່ວຍໄດ້ຫຼາຍ ສະຕິຂຶ້ນ ເຮົາຢັບຢັ້ງໄດ້ເນາະ ຢັບຢັ້ງຫຼາຍໄດ້ຂຶ້ນ. ສຳລັບຂ້ານ້ອຍ ຢາກແນະນຳເນາະ ຊ່ອງຄົນມີສາລະ ສຳລັບການຝຶກຫັດປະຕິບັດທຳ ມັນຊ່ວຍໃຫ້ເຮົານີ້ນະ ມີຄວາມສະບາຍກາຍສະບາຍໃຈຂຶ້ນ ຊ່ວຍເຮົາລົດບາບກຳເວນໄພທີ່ເຄີຍສ້າງ ທີ່ເຄີຍມີ ຄ້າຍໆຄືເຮົາມາຊຳລະອອກ ມາລ້າງອອກ. ບາບກຳກໍຄື ການກະທຳຂອງເຮົານີ້ແຫຼະ ຄວາມຄິດບໍ່ດີ ແມ່ນ ການກະທຳ ແມ່ນ ການກະທຳທີ່ບໍ່ດີຕໍ່ກັນຊີ້ນະ ເຊັ່ນວ່າເຮົາຄິດແບບນີ້ ເຮົາເຄີຍຄິດມາ ເອີ້ນວ່າຄິດມຸ່ງຮ້າຍເນາະ. ຕອນນີ້ເຮົາຍັງບໍ່ໄດ້ເວົ້າເລື່ອງວ່າເອົາລັກເອົາຫຍັງ ແຕ່ວ່າການປະຕິບັດຂອງເຮົານີ້ ທິດສະດີມີ ຫຼັກທຳຄຳສອນຂອງພະພຸດທະເຈົ້າມີ ແຕ່ການທີ່ຈະເຂົ້າເຖິງ ເຮົາຕ້ອງມີຄວາມເຂົ້າໃຈ ເຮົາຕ້ອງມີຄວາມຮູ້ ມີຄວາມເຂົ້າໃຈກ່ອນ ແລ້ວເລືອກຫັດຝຶກ ຫັດປະຕິບັດ ຝຶກແອບກ່ອນ ແລ້ວຄ່ອຍສະສົມໄປ ສະສົມໄປ. ເຊິ່ງສຳລັບຂ້ານ້ອຍເນາະ ເຫັນວ່າສູນປະຕິບັດທຳຫຼັກ 38 ຫຼື ສາຂາຕ່າງໆ ມັນຖືກຫຼັກຖືກທາງຢູ່ບ່ອນວ່າ ໄດ້ຊ່ວຍໃຫ້ຂ້ານ້ອຍມີຫົວໃຈໃໝ່ ມີການປ່ຽນແປງໃນທາງທີ່ດີຂຶ້ນ ມີຄວາມຄິດທີ່ປ່ອຍວາງຫຼາຍຂຶ້ນ ມີຄວາມສະຫງົບຮົ່ມເຢັນທາງດ້ານຈິດໃຈຫຼາຍຂຶ້ນ. ຂ້ານ້ອຍວ່າມັນເປັນສິ່ງທີ່ດີ ແລະ ກໍເປັນສິ່ງທີ່ຄວນບອກຕໍ່ ເພື່ອໃຫ້ຄົນທັງຫຼາຍເນາະ ທີ່ວ່າມີຄວາມໃຝ່ຫາ ຢາກຫຼຸດພົ້ນຈາກຄວາມທຸກທີ່ມີຢູ່ ທຸກທີ່ຂ້ານ້ອຍໝາຍເຖິງຄືທຸກທາງໃຈ. ໃນເບື້ອງຕົ້ນ ຖ້າເຮົາເກີດຄວາມສະບາຍໃຈ ທຸກສິ່ງທຸກຢ່າງເຮົາມັນກະຊິເກີດຄວາມທຸ່ນທ່ຽງ ມັນຈະບໍ່ກະວົນກະວາຍ ມັນຈະບໍ່ຫົນຫວຍ ມັນຈະບໍ່ເກີດຄວາມດີ້ນລົນອີ່ຫຍັງຫຼາຍ. ຄ້າຍໆຄືວ່າ ເຮົາມາຝຶກຫັດປະຕິບັດທຳ ເພື່ອຊ່ວຍໃຫ້ຂັດເກົາໃຫ້ຈິດໃຈຂອງເຮົານີ້ນະ ສະອາດຂຶ້ນ ສະອາດຂຶ້ນ ແລ້ວທຸກສິ່ງທຸກຢ່າງມັນກໍຈະໄດ້ຕາມຜົນທີ່ເຮົາຝຶກຫັດປະຕິບັດ ໄປຕາມລຳດັບ ໄປຕາມທີລະຂັ້ນທີ່ເຮົາເຂົ້າມາ. ມື້ນີ້ເຮົາມີຄວາມພ້ອມຢາກເຂົ້າມາເນາະ ສ່ຳນີ້ກະຜົນເຮົາກະໄດ້ປະມານນີ້ ເຮົາກະມີຄວາມພໍໃຈ. ແຕ່ສຳລັບຂ້ານ້ອຍນີ້ ຢາກບອກເລີຍວ່າສູນປະຕິບັດທຳນີ້ໄດ້ໃຫ້ຫົວໃຈໃໝ່ຂອງຂ້ານ້ອຍເນາະ ຄືທີ່ເວົ້າມາກ່ອນໜ້ານີ້ ມີການປ່ຽນແປງແບບນີ້. ຖ້າທາຍາດເນາະ ຫຼືວ່າ FC ຊ່ອງຄົນມີສາລະ ຢາກມີຫົວໃຈໃໝ່ຄືຂ້ານ້ອຍເນາະ ໃນທາງທີ່ດີຂຶ້ນ ກໍຂໍເຊີນມາຝຶກຫັດປະຕິບັດ ມາຮຽນຮູ້ກ່ອນ ມາຝຶກເອົາກ່ອນ ແລະ ຜົນທີ່ໄດ້ ຂ້ານ້ອຍເຊື່ອວ່າຊິມີຄວາມສະບາຍໃຈຫຼາຍຫຼືໜ້ອຍ ກໍຍັງດີກວ່າທີ່ເຮົາບໍ່ເລືອກທາງເດີນເພື່ອໃຫ້ເຮົາຫຼຸດພົ້ນເນາະ ສຳລັບຂ້ານ້ອຍ. ຂອບໃຈຫຼາຍໆ ອ້າຍຫຼ້າ ຂອບໃຈ. ແລະ ນາງຢາກຖາມເຖິງວ່າ ໃນເລື່ອງຂອງການທຳໜ້າທີ່ຂອງເຮົາເດ ທຳມະ ຫຼືວ່າການຝຶກປະຕິບັດໃຈຂອງເຮົານີ້ນະ ໃຫ້ໄດ້ຄວາມສະອາດ ມັນຊ່ວຍໃນການທຳໜ້າທີ່ເຮົາແນວໃດ? ສຳລັບການມາຝຶກເນາະ ປະຕິບັດ ເຮົາຕ້ອງເຂົ້າໃຈຄຳວ່າຝຶກ. ຝຶກໝາຍຄວາມວ່າແອບທຳ ຄືຢູ່ໃນສະຖານທີ່ປະຕິບັດ. ຄຳວ່າຝຶກແອບໝາຍຄວາມວ່າມັນເປັນຮູບແບບນີ້ໃນການຝຶກປະຕິບັດ, ແຕ່ເຮົາຕ້ອງເຂົ້າໃຈຫຼັກໆວ່າຝຶກຫັດປະຕິບັດເພື່ອສ້າງຄວາມລະນຶກ, ສ້າງຄວາມຮູ້ສຶກ, ສ້າງຄວາມຕັ້ງໃຈໝັ້ນ. ອັນນັ້ນກະໝາຍຄວາມວ່າເປັນການເບິ່ງຕົວເອງ. ເປັນການເບິ່ງຕົວເອງ. ພໍເຮົາເຂົ້າໃຈຄຳວ່າເບິ່ງຕົວເອງ ກໍໝາຍຄວາມວ່າເຮົາເລີ່ມຊ່ວຍຕົວເອງແລ້ວເດ້. ເພາະວ່າເຮົານ້ອມເຂົ້າເບິ່ງຕົວເອງ. ເພາະວ່າທຳມະຄືທຳມະຊາດຂອງເຮົາ, ທຳມະຊາດທາດຂັນຂອງເຮົາ. ຄິດຮ້າຍກໍອອກຈາກຕົວເຮົາ ແມ່ນບໍ່? ຄິດດີກໍອອກຈາກຕົວເຮົາ. ກະທຳຮ້າຍກໍຄືອອກຈາກຕົວເຮົາ, ກະທຳດີກໍອອກຈາກຕົວເຮົາ. ນີ້ແຫຼະ ເຮົາມາຮຽນຮູ້, ເຮົາມາຝຶກແອບທັງກາຍ ວາຈາ ໃຈຂອງເຮົາ. ແລ້ວທີ່ຂ້ານ້ອຍເອົາທຳມະໄປໃຊ້ ກໍຈະເປັນການສ້າງສະຕິ. ແມ່ພາເຄີຍບອກວ່າ ການສ້າງສະຕິນີ້ ເຮົາສາມາດທຳໄດ້ຕະຫຼອດເວລາ. ແມ້ແຕ່ຕື່ນມາເນາະ, ລຸກຢືນນັ່ງ, ອາບນ້ຳ, ຈັບສະບູ, ເຮັດນັ້ນເຮັດນີ້, ໝາຍຄວາມວ່າການສ້າງສະຕິ ທີ່ຂ້ານ້ອຍເນາະປະຕິບັດ ກໍນຶກເຫັນກາຍຕົວເອງວ່າ ກາຍຕົວເອງນີ້ກຳລັງທຳຫຍັງຢູ່, ຄວາມຄິດຕົວເອງກຳລັງທຳນີ້, ຈັບຫັ້ນບາຍນີ້. ໝາຍຄວາມວ່ານຶກໃສ່ຕົວເອງເລື້ອຍໆ. ຄຳວ່າສະຕິເນາະ ຄັນເປັນພາສາແປ ຫຼາຍຄົນກໍຈະເຂົ້າໃຈຄຳວ່າລະນຶກເນາະ. ບັດພໍໃນທາງປະຕິບັດກໍຄືນຶກໃສ່ຮູ້ຕາມ. ນຶກໃສ່ຮູ້ຕາມໝາຍຄວາມວ່າ ຊິຢູ່ໜ້າທີ່ອັນໃດກໍຕາມແຕ່ເນາະ ເຮົາສາມາດທຳໄດ້ ກໍຄືວ່າ ເຮົາຊິກິນນ້ຳ ເຮົາກໍຕ້ອງເຫັນຢູ່ວ່າກາຍເຮົາ ມືນີ້ຈະຕ້ອງຫຍິບໄປ ຫຍິບຈັບບາຍ. ເຮົາປ້ອນເຂົ້າປາກ ກິນດື່ມເຂົ້າໄປ ເຮົາກໍຮູ້ສຶກ ເອີ້ນວ່ານຶກໃສ່ຮູ້ສຶກຕາມ. ມັນເປັນນຶກໃສ່ຮູ້ສຶກຕາມ ຄ່ອຍໆເກັບໄປທີລະໜ້ອຍ. ໃນເບື້ອງຕົ້ນຈະຄ່ອນຂ້າງແບບວ່າເປັນອຸປະສັກນຳເຮົາໜ້ອຍໜຶ່ງ ຍ້ອນວ່າເຮົາບໍ່ ເອີ້ນວ່າຍັງບໍ່ທັນໄດ້ປັບເນາະ ປັບແບບວ່າໃຫ້ນຶກຫັ້ນນະ. ເຮົາ ຄຳວ່ານຶກໃສ່ ນຶກໃສ່ ຕອນນັ້ນເຮົາຍັງຄ້າຍໆຄືແບບວ່າ ຄຳປະຕິບັດ ເພິ່ນພາເຮັດແບບນີ້ ໃນອິລິຍາບົດເດີນຈັ່ງຊີ້ ເພິ່ນກໍບອກໃຫ້ນຶກໃສ່ເດີ ຕີນເຄື່ອນໄຫວ ແມ່ນບໍ່? ຕີນຊ້າຍຂຶ້ນຮູ້ສຶກ ຕີນຂວາຂຶ້ນຮູ້ສຶກ ອັນນັ້ນເປັນຮູບແບບທີ່ເຮົາມາຝຶກເພື່ອໃຫ້ເຮົານຶກຕາມ. ແຕ່ພໍເຮົາເອົາມາໃຊ້ໃນໜ້າທີ່ການງານ ເຊັ່ນວ່າ ຕອນນີ້ກຳລັງຈັບບິກຢູ່ຈັ່ງຊີ້ ຫຼືວ່າຈະກຳລັງຈັບໂທລະສັບ ຈະໄລ່ເງິນຢູ່ຊີ້ເນາະ ເຮົາກະຮູ້ສຶກວ່າຈັບ. ການທີ່ເຮົານຶກໃສ່ຮູ້ຕາມ ເໝືອນກັບວ່າເຮົາບໍ່ເອົາຄວາມຄິດຂອງຕົວເອງໄປສຸງໃສ່ອັນອື່ນ ມັນຈະບໍ່ຜູກມັດຮັດຕຶງຄືແບບເກົ່າທີ່ແບບວ່າ ຕອນນີ້ລູກຄ້າສັ່ງເຄື່ອງຢູ່ ຢາກໄດ້ນີ້ເດີ ຄວາມຄິດເຮົາຈະຄິດໄປຫາສິ່ງຂອງ ແຕ່ເຮົາຍັງຄິດ ເຮົາບໍ່ໄດ້ຄິດເຫັນວ່າ ເຮົາໄດ້ຍິນແລ້ວ ອັນນີ້ເປັນການພົວພັນກ່ຽວກັນ ເຮົາກໍນຶກໃສ່ວ່າ ກຳລັງຈັບໂທລະສັບ ກຳລັງທຳໜ້າທີ່ນີ້ຢູ່. ຄວາມຕ່າງຂອງກ່ອນທີ່ວ່າບໍ່ໄດ້ຝຶກຫັດປະຕິບັດກັບຫຼັງຝຶກຫັດປະຕິບັດ ມັນຕ່າງກັນຢູ່ບ່ອນນີ້. ຄືກ່ອນໜ້ານະ ກໍໝາຍຄວາມວ່າເຮົາບໍ່ໄດ້ນຶກຕາມ ກໍຄືທຳໜ້າທີ່ ເອົານີ້ໃຫ້ແດ່ ເອົານັ້ນໃຫ້ແດ່ ມື້ນີ້ໄປເອົາເຄື່ອງເດີ ມື້ນີ້ເຮັດນັ້ນເດີ ຊີ້. ແຕ່ພໍບັດເຮົາມານຶກຕາມວ່າ ໂອ້ ຈັບໂທລະສັບ ເຮົາກຳລັງທຳໜ້າທີ່ຢ່າງນີ້ຢູ່ ຄືຂ້ານ້ອຍເນາະ ກໍມີໜ້າທີ່ຮັບຜິດຊອບ ຊ່ວຍຄອບຄົວ ດູແລ ຊ່ວຍກັນຫັ້ນແຫຼະເນາະ ທາງດ້ານຄອບຄົວ. ຂ້ານ້ອຍກໍຫຼັກໆກໍປະສານງານໜ້າວຽກ ກໍນຶກໃສ່ຕົວເອງ ເວລາເວົ້າເນາະ ກໍຈະນຶກໃສ່ໃນຄຳເວົ້າຂອງຕົວເອງ ນຶກໃສ່ວ່າ ໂອ້ ຕົວເອງກຳລັງລົມຢູ່ ມັນກໍເຮັດໃຫ້ເຮົາບໍ່ມີແນວຄິດອອກໄປທາງອື່ນຫຼາຍ. ມັນກໍເຮັດໃຫ້ເກີດຄວາມທີ່ວ່າ ບໍ່ຟຸ້ງສ້າງ ບໍ່ຄິດໄປເລື້ອຍ. ເຮົາເຂົ້າໃຈວ່າທຳໜ້າທີ່ຕົງນີ້ ທຳຕົງນີ້. ຕອນລືມເນາະ ບາງທີວຽກຫຼາຍໆ ກະລືມ ກະບໍ່ເປັນຫຍັງ ເຮົາກະທຳໄປ ເພາະວ່າຢ່າງໜ້ອຍເຮົາກະຍັງຢູ່ໃນໜ້າທີ່ການງານຂອງເຮົາ. ລືມ ຫຼືວ່າເຮົາບໍ່ຈື່ວ່າເຮົາທຳໜ້າທີ່ຢູ່ ກຳລັງເຮັດຢູ່ ກຳລັງຕາມ ບໍ່ໄດ້ນຶກໃສ່ຫັ້ນ ກະລືມກະຄືລືມ. ເຮົາກະເຮັດຫຍັງແບບວ່າ ກະມາຄິດຢູ່ໄດ້ວ່າ ເນາະ ລືມມັນກະເປັນສ່ວນໜຶ່ງ ຈື່ມັນກະເປັນສ່ວນໜຶ່ງ. ເຮົາກະເລີ່ມມາຕິດຕາມຕົວເອງ ເຂົ້າໃຈຕົວເອງຂຶ້ນຫັ້ນນະ. ແບບມັນ ຕົວນີ້ແຫຼະຄືຈຸດທີ່ແບບເຮັດໃຫ້ເຮົານະມີຄວາມຕັ້ງໃຈກັບຕົວເອງ ແລ້ວກະເກັບສະຕິໄດ້ດີຂຶ້ນ. ແຕ່ບໍ່ໄດ້ໝາຍຄວາມວ່າສະຕິແລ້ວຊິບໍ່ລືມ ມັນບໍ່ແມ່ນ. ລືມກະຮູ້ວ່າລືມ ບໍ່ລືມກະຄືຈື່ຈຳ ກະຄືຈື່ຈຳ ເຮັດໄປເລື້ອຍໆ ແບບນີ້ແຫຼະ. ແຕ່ຄວາມສະບາຍໃຈຈັ່ງໃດ ຂ້ານ້ອຍກະວ່າມີແນ່ນອນ. ສະບາຍທັງກາຍ ສະບາຍທັງໃຈຂຶ້ນ. ມື້ນີ້ເນາະ ເກີດເລື່ອງນີ້ຂຶ້ນ ເຊັ່ນວ່າໜ້າທີ່ເນາະ ມັນອາດຈະບໍ່ຖືກຕ້ອງໄປຕາມໜ້າວຽກງານທີ່ຈະເປັນ ອາດຈະຕິດບັນຫາ ກະຫຼຸດລົງ ກະຖາມ ຖາມເພື່ອເຮົາຈະຫາເຫດ. ແຕ່ກ່ອນລະແບບຕອນບໍ່ໄດ້ຝຶກ ເປັນຫຍັງຄືເຮັດບໍ່ແລ້ວ ເປັນຫຍັງຄືເຮັດບໍ່ໄດ້ ຈັ່ງຊີ້ນະ ມັນຈະເກີດຢ່າງນີ້. ແລ້ວພໍອັນນີ້ມາ ເຮົາກະຄ່ອຍໆຢັບຢັ້ງ ເຮົາກະຢັບຢັ້ງຕົວເອງຂຶ້ນ. ບັນຫາເຮົາຄວນແກ້ໄປທີລະຂໍ້ ມັນຮູ້ສຶກດີຂຶ້ນ. ທັງຜູ້ທີ່ໄດ້ຮັບ ໄດ້ຍິນ ໄດ້ຟັງ ມັນກະຈະດີຂຶ້ນໄປຕາມລຳດັບນະ. ທີ່ນາງສະຫຼຸບໄດ້ເນາະ ກໍຄືວ່າຕາມຟັງອ້າຍຫຼ້າເນາະ ກໍຄືເວລາເຮົາ ຄືເຮົາໄປຝຶກນີ້ ເຮົາຝຶກຕາມຮູບແບບ. ແມ່ນ. ກຳນົດຮູ້ຕາມຮູ້ການເຄື່ອນໄຫວ ຕາມຮູບແບບ ເພື່ອໃຫ້ເຮົາຮູ້ເຖິງວ່າ ນຶກຕາມເຮັດແບບນີ້ ອິລິຍາບົດຢືນ ເດີນ ນັ່ງ ເຮົາເຮັດແບບນີ້ ກຳນົດຮູ້ແບບນີ້. ແຕ່ພໍເຮົາໄປໃຊ້ໃນຊີວິດຈິງ ຄືເຮົາຮູ້ວ່າໜ້າທີ່ກາຍເຮົາກຳລັງເຮັດຫຍັງຢູ່ ກາຍເຮົາກຳລັງເຮັດຫຍັງຢູ່ ເຮົາມີຄວາມຄິດນີ້ ເຮົາໄດ້ເຮັດສຳເລັດບໍ່ ຫຼືຍັງບໍ່ໄດ້ສຳເລັດ. ຖ້າວ່າສຳເລັດ ເຮົາກໍອາດຈະຕິດກັນ ຄືມື້ນີ້ ໂອ້ ມີວຽກ ໄປເອົາເຄື່ອງຢູ່ບ່ອນນີ້ເນາະ ເອົາເຄື່ອງບ່ອນນັ້ນເນາະ ລືມບ່ອນນີ້ໜຶ່ງ ລືມບ່ອນທີສອງ ຊີ້ ເຮົາກໍຍັງນຶກໄດ້ວ່າ ອັນນີ້ເຮົາຍັງລືມຢູ່ ມັນກໍຊ່ວຍໃນເລື່ອງຂອງສັນຍາຈຳຂອງເຮົາຂຶ້ນ ຊີ້ນະ. ແລ້ວເຮົາບໍ່ແກ້ໄຂ ເຮົາຊິເຮັດຈັ່ງໃດດີລກັບລູກຄ້າ? ເຮົາບໍ່ໄດ້ແມ່ນຮ້າຍລູກນ້ອງເດ້ ເຮົາບໍ່ໄດ້ຮ້າຍຄົນອື່ນ ເຮົາກໍຕ້ອງເບິ່ງວ່າ ໂອ້ ມັນບໍ່ໄດ້ນະ ເຮົາກໍມີການເຈລະຈາເຄຍໄປທີລະໜ້ອຍ ໃນເຮັດໃຫ້ທຸກຢ່າງມັນເລີ່ມດີຂຶ້ນ. ຄ່ອຍປັບປ່ຽນໄປ ມັນກໍດີຂຶ້ນ ເຮັດໃຫ້ວຽກງານ ຄວາມເຂົ້າໃຈກັນກໍມີເພີ່ມຂຶ້ນ ດີຂຶ້ນ. ໂດຍການຝຶກສະຕິເນາະ ກໍຄືວ່າເວລາເຮົາຢູ່ກັບຕົນເອງ ແມ່ນ ເຮົາຈະຈົດຈ່ອກັບສິ່ງທີ່ຢູ່ຕໍ່ໜ້າ. ແມ່ນໆ ແລ້ວເຮົາຈະບໍ່ຟຸ້ງສ້າງ ເວລາເຮົາຢູ່ກັບຕົວເອງໄດ້ ເຮົາຈະຈົດຈ່ອກັບໜ້າທີ່ຕົວນີ້ໄດ້ ເຮົາກໍຈະເຮັດໄດ້ດີ. ຂໍ້ຜິດພາດກໍຊິບໍ່ມີຫຼາຍ ແລ້ວເຮົາກໍຈະສາມາດຄວບຄຸມອາລົມເຮົາໄດ້ ຖ້າເກີດບັນຫາກັບຄົນຢູ່ອ້ອມຂ້າງ ກະແທນທີ່ເຮົາຊິລະເບີດໃສ່ເຂົາເນາະ ແຕ່ເຮົາມາສຸມໃສ່ການແກ້ໄຂ. ເຮົາຕ້ອງນີ້ແກ້ໄຂທີ່ໂຕຂອງເຮົາ ບໍ່ແມ່ນແກ້ໄຂທີ່ບັນຫາທີ່ຜູ້ອື່ນສ້າງມາ. ການທີ່ເຮົາເຫັນບັນຫາບໍ່ໄດ້ໜີ ກໍຄືເຮົາຫາເຫດຂອງເຂົາ. ພໍເຮົາຫາເຫດຂອງເຂົາ ອັນນັ້ນມາແກ້ໄຂທາງພາຍນອກ. ແຕ່ສຳລັບເຮົານີ້ ເວລາເກີດທາງດ້ານຈິດໃຈຂຶ້ນທາງນີ້ ເຮົາຮູ້ສຶກແນວໃດ? ເວລາສະທ້ອນຂຶ້ນມາ ອັນນີ້ຂ້ອຍບໍ່ມັກ ອັນນີ້ຂ້ອຍມັກ. ເຮົາເຄີຍເຫັນບໍ່ ຄວາມຮູ້ສຶກຂອງເຮົາ? ອັນນີ້ກໍເປັນການເກັບສະຕິແຕ່ທາງດ້ານໃຈເນາະ ຈິດໃຈເນາະ ຈະເປັນທີ່ແບບເຮົານຶກເຫັນຄວາມພໍໃຈ ແລະ ຄວາມບໍ່ພໍໃຈຂອງເຮົາ ໃຫ້ເຫັນ. ພໍໃຫ້ເຫັນແລ້ວແບບມັນມີການປ່ຽນແປງ ມັນມີການປ່ຽນແປງແບບນີ້ ເຮົາຊິສະຫງົບແນວໃດ ແລະ ເຮົາຊິແກ້ໄຂແນວໃດ? ອັນນີ້ມັນກະຢູ່ທີ່ແບບວ່າ ເຮົາຊິເລືອກຊ່ວຍຕົວເອງບໍ່ ຫຼື ຊິຮ້ອນຮົນໄປກັບບັນຫາທີ່ເຈີ? ຖ້າຢາກໃຫ້ຈົບໃນປັດຈຸບັນນີ້ ທີ່ຄວາມຄິດຂອງຂ້ານ້ອຍທີ່ໄດ້ຝຶກປະຕິບັດແລ້ວ ຈະບໍ່ເລືອກຕໍ່. ໃນເມື່ອກ່ອນນີ້ຈະແມ່ນອາດຈະໂທດຫັ້ນໂທດນີ້. ແຕ່ປັດຈຸບັນກະຕ້ອງເບິ່ງເຫດກ່ອນ ຕົວເອງມີສ່ວນບໍ່ ໄດ້ທຳບໍ່ຮຽບຮ້ອຍບໍ່ ແລ້ວຄ້າຍໆຄືບັນຫາບໍ່ມີທາງຕັນ ຕ້ອງແກ້ ບໍ່ແມ່ນຢຸດ ບໍ່ແມ່ນວ່າເພີກເສີຍໄປ. ຖ້າມັນເກີດເພີກເສີຍໄປ ອາດຈະແກ້ນຳຫຼັງນີ້ ກໍຄ່ອນຂ້າງໃຊ້ເວລາ. ຂ້ານ້ອຍກໍຢາກປຽບທຽບອີກຢ່າງໜຶ່ງ ຄືເວລາເຂົ້າມາຝຶກຫັດປະຕິບັດທີ່ນີ້ ການລ້າງ ເວລາທີ່ຮັບອາຫານແລ້ວ ກໍຄືທຸກທາຍາດທຸກຄົນທີ່ມາຝຶກຫັດປະຕິບັດ ຄືຕ້ອງໄດ້ຮຽນລ້າງຕົວເອງ ລ້າງຖ້ວຍທີ່ຕົວເອງກິນນີ້ນະ. ມັນເຮັດໃຫ້ຂ້ານ້ອຍຄິດໄດ້ວ່າ ໂອ້ ສິ່ງທີ່ເກີດຂຶ້ນມາແລ້ວ ມັນມີສິ່ງທີ່ແບບວ່າເຫຼືອ ມັນໃຜລະຊຳລະລ້າງທີ່ດີທີ່ສຸດ ຄືໂຕເຮົາເອງ. ມັນຈຶ່ງເຮັດໃຫ້ຂ້ານ້ອຍແບບວ່າ ເຂົ້າເຖິງສະພາບຈິດໃຈຂອງຕົວເອງ ເຫັນຂໍ້ອ່ອນ ຂໍ້ເສຍ ຂໍ້ຜິດພາດຂອງຕົວເອງ ແລ້ວຄ່ອຍແກ້ໄປ ແລະ ສິ່ງທີ່ໄດ້ຮັບກໍຄື ມັນເບົາ ມັນສະບາຍຂຶ້ນ. ຄ້າຍໆກັບວ່າ ມີອັນນີ້ເຮົາກໍເຄຍອອກ ມີອັນນີ້ກໍເຄຍອອກ ມີອັນນີ້ກໍເຄຍອອກ ບໍ່ໄດ້ໃຫ້ເປັນບັນຫາທີ່ແບບອຸປະສັກທີ່ຄ້າງຄາໃຈຫຼາຍເກີນໄປຊີ້ນະ. ມີຜູ້ນີ້ເຮັດໃຫ້ບໍ່ສະບາຍໃຈຢູ່ຊີ້ນະ ມັນກໍເກີດ ມັນມີແບບນີ້ ແບບນີ້ ພະຍາຍາມນຶກຫາເຫດມັນເລື້ອຍໆວ່າ ມັນມາຫຍັງ ມາຈາກໃສ. ຄັນຈື່ບໍ່ໄດ້ກໍຂໍອະນຸພາບທຳຊ່ອຍ. ຄັນຫາຈື່ໄດ້ກໍ ໂອ້ ຜິດພາດແລ້ວ. ມັນເປັນອີ່ຫຍັງທີ່ແບບວ່າ ມັນເປັນການຍອມຮັບຂໍ້ຜິດພາດຕົວເອງນະ ມັນເປັນການແກ້ໄຂຫົວໃຈຂອງຕົວເອງ ທີ່ແບບເງິນກໍຊື້ບໍ່ໄດ້ນະ. ເງິນກໍຊື້ບໍ່ໄດ້ ຫຼືສິ່ງ ແລ້ວກໍບໍ່ມີຜູ້ໃດທີ່ມາເຮັດໃຫ້ເຮົາສະບາຍໃຈໄດ້. ອາດຈະໄດ້ແບບໄດ້ຍິນສິ່ງທີ່ແບບວ່າຍົກຍໍກັນນະ ໂອ້ ອັນນີ້ດີ ອັນນີ້ງາມ ອັນນີ້ສວຍ ອັນນັ້ນກໍເປັນຄວາມດີໃຈທີ່ທາງກາຍເຮົາ ແຕ່ການຈັດການຄວາມຮູ້ສຶກຂອງມັນກໍຕ້ອງເປັນເຮົາຄືເກົ່າ. ເວລາທີ່ຮູ້ສຶກບໍ່ດີ ກໍຕ້ອງເປັນເຮົາຄືເກົ່າ. ເຮົາຢິບຍື່ນອອກບໍ່ ຫຼືເຮົາເກັບທ້ອນໄວ້? ຄັນຖ້າເຮົາເກັບທ້ອນໄວ້ ສະແດງວ່າເຮົາຍັງຍຶດ ຍັງຍຶດຢູ່ວ່າ ໂອ້ ນີ້ຕ້ອງເປັນຮູບແບບນີ້ ອັນນີ້ຍັງ ຜູ້ນີ້ມາເຮັດຈັ່ງຊີ້ ມື້ໃດມັນຊິຈົບ? ມັນບໍ່ຈົບ ນະ ເພາະວ່າເຮົາກໍມີນິໄສຕ່າງກັນໝົດທຸກຄົນ. ແມ່ນ. ຊິໃຫ້ຄືຕາມທີ່ເຮົາຕ້ອງການ ກໍມີແຕ່ເຮົາທຸກໂລດແຫຼະ. ແມ່ນ. ນັ້ນແຫຼະ ກໍເລີຍວ່າສະແດງວ່າສາເຫດທຸກ ບໍ່ມີໃຜທຸກແທນເຮົາ ທຸກໃນໃຈທີ່ເຮົາມີ ກໍຄືເຮົາເປັນຄົນກ່ຽວເຂົ້າມາເອງ ແລະ ກ່ຽວເຂົ້າມາເອງ ເຮົາຊິໄດ້ ກໍຕ້ອງຊຳລະອອກ ນຶກອອກ ເຄຍອອກ ແລ້ວເຄຍໄປທີລະໜ້ອຍ. ທາງເຮົາຂໍຢືນຢັນເລີຍວ່າ ຖ້າເຮົາມີການຊຳລະ ມີເຄຍ ເຫັນສາເຫດຂອງຕົວເອງທີ່ມີ ຖ້າທ່ານຄິດພໍ້ ຄິດເຫັນ ຄວາມສະບາຍໃຈຂອງທ່ານຈະມາກ່ອນ ເພາະທ່ານສຸກໃຈແລ້ວ ສຸກກາຍຈະມານຳ. ເຈົ້າ. ຂອບໃຈເດີອ້າຍຫຼ້າທີ່ມາແບ່ງປັນ ຂອບໃຈຫຼາຍໆ. ກໍໝາຍຄວາມວ່າ ບໍ່ຕ້ອງໄປແກ້ໄຂທີ່ຜູ້ອື່ນ. ແມ່ນ. ແກ້ໄຂທີ່ເຮົາ ມີບັນຫາກໍແກ້ໄຂທີ່ບັນຫາ ບໍ່ໄດ້ໄປ ນີ້ແຫຼະຄືທຳມະ ທຳມະ ທຳມະຊ່ວຍຂັດເກົາ ຊ່ວຍໃຫ້ເຮົາຫຼຸດພົ້ນອອກຈາກຄວາມທຸກທາງໃຈ. ຂອບໃຈເດີ. ທ້າຍສຸດອ້າຍຫຼ້າມີຫຍັງຢາກເພີ່ມເຕີມບໍ່? ຢາກແນະນຳເນາະ ຜູ້ທີ່ຢາກມາຝຶກປະຕິບັດ ຂໍແຄ່ກາຍພ້ອມໃຈພ້ອມ ສະຖານທີ່ປະຕິບັດທຳຫຼັກ 38 ເພິ່ນຍິນດີຕ້ອນຮັບທຸກໆທ່ານທີ່ຢາກມາສຶກສາຮຽນຮູ້ ຫາຫົນທາງຫຼຸດພົ້ນກັບຕົວເອງ. ທີ່ນີ້ສາມາດຊ່ວຍໄດ້. ຂອບໃຈເດີ. ຂອບໃຈທາງຊ່ອງຄົນມີສາລະ.